ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ເຂົ້າປ່າກັນອີກແລ້ວເນາະ. ມື້ນີ້ກະຊິພາພີ່ນ້ອງເນາະ ໄປເບິ່ງນາຂອງເຮົາເນາະ. ຫຼັງຈາກທີ່ແບບວ່າເຮົາກະໄປຂອງຄົນອື່ນເນາະ ໄປຕັດໝາກເດືອຍ ໄປຕັດຫຍັງນະ ຫຼາຍບ່ອນຫຼາຍທີ່ເນາະ. ບາງມື້ກະໄປແດ່ ພັກຜ່ອນແດ່ເນາະ ເພາະວ່າຊ່ວງນີ້ກະຄືຕາກແດດຫຼາຍແດ່ ໂອ້ຍ ເປັນຫວັດເປັນໄອເນາະ ເປັນໄຂ້ພີ່ນ້ອງເນາະ. ເພາະວ່າມັນໃກ້ໆຊິເຂົ້າຊ່ວງລະດູໜາວເນາະ ແລ້ວເຮັດໃຫ້ຄົນທີ່ແບບວ່າສຸຂະພາບແບບຄ່ອນຂ້າງແບບວ່າອ່ອນແອເນາະ ຄືເຮົາຊິ ກະຄືແບບເປັນຫວັດເປັນໄຂ້ເປັນໄອຕະຫຼອດແຫຼະ ແຕ່ລະປີມັນເປັນຈັ່ງຊີ້ເນາະພີ່ນ້ອງ. ມື້ນີ້ກະຄືນຸ່ນກະຊິພາພີ່ນ້ອງລອງເຂົ້າໄປນາ ແລ້ວກະໄປເບິ່ງໝາກເດືອຍຂອງເຮົາ ລອງເບິ່ງເນາະວ່າໝາກເດືອຍຂອງເຮົາສຸກແລ້ວບໍ່ ເພາະວ່າເຂົາເຈົ້າປູກມື້ດຽວກັບເຮົາຫັ້ນນະ ສຸກແລ້ວ ເລີ່ມຕັດແລ້ວຫັ້ນນະ ແຕ່ວ່າຂອງເຂົາເຈົ້າປູກຢູ່ເທິງພູເນາະ ຂອງເຮົານີ້ປູກຢູ່ແຖວເຂດຕ່ຳ ແລ້ວແບບວ່າແຖວນັ້ນມັນຄ່ອນຂ້າງຊຸ່ມເນາະ ບໍ່ແນ່ໃຈວ່າສຸກແລ້ວບໍ່ ເພາະວ່າຂອງຄົນອື່ນເນາະ ຕັດແລ້ວເນາະ ຂາຍແລ້ວເນາະ ຂອງເຮົາ ເຮົາກໍຢາກໄດ້ເງິນຄືກັນ. ມື້ນີ້ກໍເລີຍວ່າຊິພາພີ່ນ້ອງເນາະ ລອງໄປເບິ່ງວ່າໝາກເດືອຍຂອງເຮົາສຸກແລ້ວບໍ່ເນາະ ສຸກກໍຊິພາກັນໄປຕັດເນາະ ຄັນວ່າບໍ່ສຸກກໍຊິໄປເອົາແຮງຂອງຄົນອື່ນກ່ອນເນາະ ພີ່ນ້ອງ. ມື້ນີ້ກໍເດີນທາງມານຳລົດຈັກຄູ່ໃຈຄືເກົ່າເນາະ ນີ້ເນາະ ເອົາຖົງມາຫຼາຍ ເພາະວ່າເຮົາຊິເບິ່ງໝາກກ້ວຍເບິ່ງຫຍັງເນາະ ຄັນວ່າແກ່ກະຊິຕັດຕາງມານຳເນາະ ກະຊິໄດ້ ບໍ່ແມ່ນວ່າຊິໄປຕາງຮອດຢູ່ພຸ້ນເນາະ ຂີ່ລົດເຄິ່ງໜຶ່ງ ແບກເຄິ່ງໜຶ່ງເນາະ. ນີ້ເອົາທັງອັນນີ້ມາ ຊິລອງໄປເບິ່ງເນາະ ດຽວບັນຍາກາດໃນການເດີນທາງຂອງເຮົາຊິເປັນແນວໃດເນາະ. ມື້ນີ້ມາທາງໜຶ່ງອີກລະເນາະ ທາງໄປນາຂອງເຮົາມີຫຼາຍທາງຢູ່. ຈັກລົດ ມີຫຼາຍທາງເນາະ ວ່າຊ່ວງອັນລະດູຝົນນີ້ທາງໃດກໍໄປບໍ່ໄດ້ເນາະ ຍ່າງຢ່າງດຽວ. ຄັນວ່າຊ່ວງລະດູນີ້ກະທາງໃດກະໄດ້ເນາະ ຂຶ້ນກັບຄວາມຊຳນິຊຳນານໃນການຂີ່ລົດແດ່. ນີ້ຂອງເຂົາເຈົ້າຢູ່ແຖວແຄມທາງນີ້ ມັນເປັນຕັດໝົດແລ້ວໄດ໋ນີ້ ແກ່ໝົດແລ້ວໄດ໋. ແຕ່ລະຄອບຄົວຫັ້ນນະພີ່ນ້ອງ ປູກໝາກເດືອຍບໍ່ເຄີຍປູກບ່ອນດຽວເນາະ ປູກເປັນສອງສາມບ່ອນ ຕັດມັນກໍບໍ່ແລ້ວຈັກເທື່ອແຫຼະ. ໂອ້ຍ ນຸ່ນໄປມື້ວານຊືນເນາະ ໄປຕັດຂອງເຂົາເຈົ້ານີ້ໜັກໆເນາະ ພາມາມືດມາຄ່ຳ ໄດ້ຫຼາຍເນາະ ໄດ້ຫຼາຍຕົ້ນ. ໂອ້ ເສັ້ນທາງນີ້ຄ່ອນຂ້າງຍາກ ທາງນ້ອຍ. ເຂົາເຈົ້າປູກມັນຕົ້ນປີກາຍນະ ເຂົາເຈົ້າບໍ່ລົກຮອດປີນີ້ເນາະ ບໍ່ຮູ້ວ່າປີນີ້ເຄືອມັນຈະໃຫຍ່ແລ້ວບໍ່. ປີກາຍນີ້ບໍ່ລົກ ຍ້ອນວ່າເຄືອມັນບໍ່ມີຫຍັງເລີຍ. ເສັ້ນທາງເຮົາມານີ້ ທາງນ້ອຍເນາະ ລົດຈັກໆໄດ້ຢູ່. ນີ້ ຢາງພາລາຂອງນ້ານະ ໃຫຍ່ແລ້ວ 3 ປີສ່ຳນີ້ພີ່ນ້ອງ. ອື່ນມື້ຮືບາງເທື່ອຊິໄດ້ມາຕັດໝາກເດືອຍຂອງນ້າແຫຼະ ລາວປູກຢູ່ກ້ອງຢາງພາລາຈັ່ງຊີ້ເລີຍ. ທາງລຳບາກ. ຂີ່ໄປເລື້ອຍໆເນາະ ຊິຕາງກ້ວຍມາຕາງໄດ້ບໍ່ນໍ ແບບນີ້ນະ ທາງ. ຄວາມເກັ່ງພີ່ນ້ອງ ຂີ່ລົດເບື້ອງດຽວ ຈັບເບື້ອງດຽວ ເບື້ອງດຽວຈັບກ້ອງ. ເບື້ອງໜຶ່ງຈັບກ້ອງ. ໂອ້ ຈະມາເຊື່ອງລົດຢູ່. ທາງທີ່ເຮົາມານີ້ຍາກ. ໂອ້ຍ ມີນ້ຳມີຫຍັງເນາະ ທາງນ້ອຍເດ້. ໂອ້ຍ ເກີດມາຮອດຕາງກ້ວຍນີ້. ຕຶກອີກ. ໂອ້ຍ ໂອ້ຍ ທາງໄປນາພີ່ນ້ອງ. ໂອ້ຍ ສະພາບເຈົ້າຂອງ. ເດ້ ໂອ້ຍ ໂອ້ຍ ລົດສຽງຕາຍພີ່ນ້ອງເອີຍ. ໂອ້ຍ ຕາງກ້ວຍວ່າຊັ້ນ ຕາງຕົວເອງລອດວ່າຊັ້ນ. ຕອນນີ້ຄືນຸ່ນມາຮອດນາເປັນທີ່ຮຽບຮ້ອຍ. ປ້າ ໝາກເດືອຍນີ້ ນີ້ ປະມານນີ້ແລ້ວເນາະ ເປັນຕັດແລ້ວ ສຸກແບບແຫ້ງແລ້ວເນາະ. ເດ້ ປ້າເນາະ ສຸກແລ້ວ ດີແທ້ພາອີ່ແມ່ມາຕັດມື້ນີ້ແມ່ເນາະ. ແມ່ຊິມາຢ້ານໝາກເດືອຍຍັງບໍ່ສຸກເທື່ອເນາະ. ບາງອັນກໍຫຼົ່ນແລ້ວນີ້ ຫຼົ່ນແລ້ວ. ຄັນສ່ຳນີ້ພໍດີຕັດ ແຕ່ວ່າອັນນີ້ມັນກົກມັນແຫ້ງຈັ່ງຊີ້ເລີຍ. ໂອ້ໂຫ ເຂົາເຈົ້າຕັດ ອັນ ປູກມື້ດຽວກັບເຮົານີ້ ຕັດມື້ວານເດ້. ມື້ນີ້ເຂົາເຈົ້າກໍຕັດເນາະ ທາງຝັ່ງພຸ້ນ ແຕ່ຂອງເຮົາຍັງບໍ່ຕັດ. ດີແທ້ ພາອີ່ແມ່ມາຕັດແລ້ວເນາະ ແຫ້ງໝົດແລ້ວນີ້. ບໍ່ຮູ້ວ່າຊິໄດ້ເທົ່າໃດ ເພາະນ້ອຍດາຍ. ປູກຖີ່ອີກ ແມ່ພາປູກຖີ່ໂພດເນາະ ແລ້ວມັນກະບໍ່ຄ່ອຍງາມປານໃດ. ໝາກກໍນ້ອຍເນາະ ຂອງຄົນອື່ນ ໂອ້ ໝາກຕັ້ງແຕ່ລຸ່ມຈົນຮອດເທິງພີ້. ແລ້ວອັນແຖວອັນຄັນນາແຖວນັ້ນຍັງບໍ່ສຸກເທື່ອ ເພາະວ່າອັນປູກຕາມຫຼັງອັນນັ້ນ. ອັນນີ້ປູກກ່ອນເນາະ ອັນປູກຕາມຫຼັງປະມານ 2-3 ອາທິດພຸ້ນ ເກືອບເດືອນເດ້ ສຸກໝົດແລ້ວ. ໂອ້ຍ ຊິໄດ້ເງິນແລ້ວເດ້ພີ່ນ້ອງ ປູກຫາສວນກ່ອນໆນີ້ຊື່ໆເນາະ. ຕຶບໜ້ອຍໜຶ່ງເນາະ ມີຫຍ້ານີ້ ຫຍ້າຫວ່ານໃຫ້ງົວ ມັນລົງມາທາງນີ້. ບໍ່ເຫັນງົວຈັກໂຕ. ໜ້າຈະຢູ່ປາກແກຢູ່ເທິງ. ນີ້ມາຮອດຕູບເຮົາແລ້ວເນາະ. ທີ່ຈິງກໍຍັງເຊົ້າຢູ່ແຫຼະເນາະ ເຮົາມານີ້ ແຕ່ວ່າແດດມັນແຮງ ແດດອອກແຕ່ເຊົ້າຊ່ວງນີ້ນະ ແດດເຊົ້າຈົນຮອດ 5-6 ໂມງແລງ. ເຂົ້ານາບັກງາມພີ່ນ້ອງເອີຍ ນີ້ເນາະ. ເດືອນໜ້າກໍໄດ້ກ່ຽວແລ້ວ ເຂົ້າກໍບໍ່ໄດ້ໄປເອົາແຮງຄົນອື່ນເນາະ ໄປກໍ ໂອ້ຍ ໄປເອົາແຮງເຂົາເຈົ້າກໍເມື່ອຍໂພດເນາະ ເຂົາເຈົ້າພາໄປແດ່ ໄປເຊົ້າເນາະ ໄປປະມານ 7 ໂມງນີ້ຮອດແລ້ວ ບ່ອນຈະເຮັດວຽກ ແລ້ວກໍມາກໍປະມານ 7 ໂມງ 8 ໂມງຕອນແລງ ຕອນກາງຄືນນະ ບໍ່ແມ່ນແລງ ເກືອບຈະ 1 ທຸ່ມນະທຸກຄົນ. ຄືໄປມື້ວານກັບມາຂອງເຂົາເຈົ້າກໍປະມານອັນ 7 ໂມງເຄິ່ງເນາະ ຮອດເຮືອນ. ນຸ່ນວ່າບໍ່ໜ້າໄປເອົາແຮງເຂົາເຈົ້າ ເພາະວ່າອັນເວລາມາຂອງເຮົາແລ້ວ ເຮົາເມືອເຊົ້າ ບໍ່ແມ່ນອື່ນດອກ. ສົມມຸດວ່າເຮົາເກງໃຈ ສົມມຸດວ່າອັນໄປອັນຕັດບັກເດືອຍບໍ່ ເຮັດນີ້ເຮັດນັ້ນນະ ປະມານ 4 ໂມງເຄິ່ງຊີ້ ເຮົາພາເຂົາເຈົ້າກັບແລ້ວເນາະ ເຮົາເກງໃຈຫັ້ນນະ. ແຕ່ວ່າໄປນຳເຂົາເຈົ້ານີ້ ຄືຊ່ວງນີ້ 7-8 ໂມງບໍ່ພາກັບຈ້າ ຍັງກະເທີນເນາະ. ຄືມື້ວານໄປນີ້ເຂົາເຈົ້ານະ ຮອດ 6 ໂມງເຄິ່ງ ຄິດວ່າເຂົາເຈົ້າຊິພາກັບແລ້ວບໍ່ ຍັງໄປເປ້ໝາກເດືອຍຢູ່ເນາະ ຈົນຮອດ 7 ໂມງ ຟ້າມືດອຶມຄຶມແລ້ວຈຶ່ງພາກັບເນາະ. ກັບຮອດເຮືອນກໍເກືອບວ່າຊົ່ວໂມງເດ້ ຂີ່ລົດເມືອ ແລ້ວກໍມາຮອດເຮືອນ. ໂອ້ຍ ໜູວ່າບໍ່ເປັນໄປຂອງຄົນອື່ນໄປຊັ້ນນັ້ນນະ ຫຼຸບທຶນເຮົາເນາະ ເຮົາພາກັບໄວເດ້ເນາະ. ດຽວຊິພາພີ່ນ້ອງຂຶ້ນເມືອເບິ່ງງົວໜ້ອຍໜຶ່ງນະ ບໍ່ມາເບິ່ງສາມມື້ລະ ມາເບິ່ງງົວແລ້ວກະຊິໄປຕັດກ້ວຍເນາະ ເພາະວ່າອີ່ແມ່ວ່າອັນໝາກເດືອຍນີ້ໜ້າຈະຕັດມື້ຮືເນາະ ເພາະວ່າມື້ອື່ນນັ້ນຍັງຈະໄປຊ່ວຍນາວ່າຊັ້ນ. ບໍ່ຮູ້ຄືກັນ ດຽວມາລົມກັນອີກເທື່ອໜຶ່ງເນາະ ເພາະວ່າຕາມນຸ່ນມາເບິ່ງໝາກເດືອຍນີ້ແລ້ວ ມັນເປັນຕາຕັດແລ້ວເນາະ ມີແຕ່ອັນໂຕຢູ່ອັນຄັນນາບໍ່ ຢູ່ບໍລິເວນອ້ອມຂ້າງນານີ້ຍັງບໍ່ເປັນຕັດ ເພາະວ່າເຮົາປູກຕາມຫຼັງເນາະ. ເຮົາປູກຕາມຫຼັງໂຕນີ້ນັ້ນ ໜ້າຈະປະມານ 2 ອາທິດນີ້ແຫຼະເນາະ. ປ້າ ຍ່າງຂຶ້ນມາເນາະ ຮອດຊັ້ນທີສອງແລ້ວ ຍັງບໍ່ຈວບງົວຈັກໂຕ. ນີ້ ເຫັນແຕ່ຮອຍຕີນເນາະ ໜ້າຈະຢູ່ຊັ້ນນີ້ແຫຼະ. ຄັນບໍ່ຢູ່ແຖວນີ້ກໍຄືແບບໄດ້ໄປຊອກເນາະ. ນີ້ເຫັນແລ້ວຕົວໜຶ່ງ. ເກືອ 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 ມາ ເຫັນລະ ງົວນະ ມັນກະຈັດກະຈາຍ ຢູ່ເທິງພູມັນບໍ່ມີແມງວັນເນາະ ຢູ່ລຸ່ມນີ້ ປ້າ ແມງວັນ ຈັກແມງວັນ ຈັກອັນ ແມງຫຍັງມາຕໍມັນຫຼາຍ ມັນບໍ່ມັກນະ. ເກືອ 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 ນີ້ເນາະ ງົວເລີ່ມມາແລ້ວ ແຕ່ລະໂຕຟ້າວແລ່ນມາກິນເກືອເນາະ. ຢູ່ເທິງນີ້ກໍບໍ່ມາເນາະ ຍັງຫຼາຍໂຕຢູ່ ເລີ່ມມາ. ຈຸມທີ່ມານີ້ມັນຈຸມມາກິນເກືອເນາະ. ເກືອມໃຫ້ງົວ ເຮີ້ຍ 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 ເຮີ້ຍ. ຢູ່ເທິງເຂົາຄືຈະບໍ່ຢາກເນາະ ເພາະວ່ານ້ອງກໍມາແດ່ ສອງສາມມື້ກ່ອນເນາະ ເຂົາມາ. ບັນຍາກາດດີດີຢູ່ເທິງນີ້ ລົມເຢັນດີ ມັນເປັນເທິງພູຈັ່ງຊີ້ເນາະ. ງົວມັກຢູ່ແບບຊີ້ແຫຼະ ບໍ່ມີຍຸງ ບໍ່ມີຫຍັງນະ ບໍ່ມີໂຕກັດຫຼາຍ ບໍ່ມີແມງຫຼາຍ. ນີ້ນະພີ່ນ້ອງ ຫຼັງຈາກທີ່ເຮົາຂຶ້ນເມືອສວນງົວ ກະຕອນນີ້ລົງມາສວນກ້ວຍແລ້ວເນາະ ຊິມາເບິ່ງກ້ວຍໂຕໃດແກ່ ແລ້ວກະເຮົາກະຊິຕັດ ແລ້ວກະຊິແບກເມືອ ແລ້ວກະຊິມາຕາງຢູ່ພຸ້ນແຫຼະ ປະມານ 2 ຫຼັກນີ້ແຫຼະ ຈາກບ່ອນຫັ້ນເດ້ ທາງກະບໍ່ຄ່ອຍດີ ຄືພີ່ນ້ອງເຫັນຫັ້ນແຫຼະ ຕອນເດີນທາງມາເນາະ ຄວາມຍາກລຳບາກ ຂີ່ລົດຄົນດຽວກະຍັງຫຍຸ້ງຍາກແລ້ວ ຊິຕາງກ້ວຍເມືອພີ່ນ້ອງ. ນີ້ມັນມາຮອດກະເລາະເບິ່ງຕາມນີ້ແຫຼະ ວ້າ ກ້ວຍແມ່ງາມໆ ໂຕລາວປູກໃໝ່ແຮງງາມ. ອັນນີ້ຍັງບໍ່ແກ່ເທື່ອ ອັນນີ້ກ້ວຍນ້ຳ. ມາເບິ່ງແຖວນີ້ກ່ອນ ໂຕນີ້ກໍຍັງບໍ່ແກ່ເທື່ອ ຍັງອ່ອນຢູ່ເລີຍ. ໂອ້ ກ້ວຍຕົ້ນນີ້ບໍ່ເປັນ ປັນສອງເທື່ອແລ້ວ ເປັນຈັ່ງນີ້ ບໍ່ເປັນເນາະ ຕັດຖິ້ມ. ມາເບິ່ງ ປ້າ ສວນກ້ວຍອີ່ແມ່ນີ້ ໂອ້ຍ ອັນນີ້ແກ່ ອັນນີ້ໜ້າຈະໄດ້ຕັດໄດ້ທີ່ແລ້ວເນາະ. ແຖວນີ້ຍັງບໍ່ມີເທື່ອ. ອັນນີ້ກໍຍັງບໍ່ແກ່ເນາະ ສ່ວນຫຼາຍກ້ວຍນ້ຳຍັງບໍ່ແກ່ຈັກອັນ. ອັນນີ້ກໍຍັງບໍ່ແກ່ອີກ ເດືອນສອງເດືອນພຸ້ນແຫຼະ. ນີ້ຫາກໍອອກປີ. ເດ້ ອັນນີ້ຄືກັນ ກຳລັງອອກເນາະ ອອກປີຢູ່ ອອກຫົວປີ. ໂອ້ຍ ແຖວນັ້ນແຮງບໍ່ມີຫຍັງ ໜ້າຈະໄດ້ຕັດກ້ວຍນັ້ນ ເຂົາເຈົ້າເອີ້ນກ້ວຍລັກສຸກຫວາ ຫຼືວ່າກ້ວຍງ່າວ ກ້ວຍລັກສຸກເນາະ. ອັນນີ້ກ້ວຍມີຫຼາຍສາຍພັນແຮງ ອີ່ແມ່ປູກປະສົມປະສານ. ຢູ່ຫັ້ນມີສອງຕົ້ນເນາະ ທີ່ແບບວ່າເປັນຕາຕັດ ແລ້ວກໍບວກອັນນີ້. ດຽວເຮົາຈະມາຕັດອັນນີ້ກ່ອນເນາະ. ອັນນີ້ແກ່ແລ້ວ ໃບມັນກໍຕາຍໝົດແລ້ວເນາະ. ຊິມາຕັດກ້ວຍ ວ້າວ ນີ້ນະ ຕັດຕົ້ນມັນຖິ້ມກ່ອນ. ຕັດແລ້ວ ເອົາກ້ວຍຕັດຕາກແດດເນາະ ມີຢາງ ຂານີ້ສະບາຍເດ້ ເດ້ ມັນເປັນຈັ່ງຊີ້ເນາະ ເວລາສັບຊີ້ມັນກໍບໍ່ຖືກກ້ວຍ. ກ້ວຍບໍ່ງາມປານໃດ. ແກ່ກໍໄປມາເອົາກັບບ້ານກໍຍາກໄກ. ຊື້ຂອງເຂົາກໍບໍ່ມີເງິນເນາະ ເຮັດກິນເອງ. ໂອ້ຍ ນີ້ ໃຫຍ່ເນາະ ເອົາຕາກແດດ. ໂອ້ ນີ້ ຕົ້ນໜຶ່ງໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເຈັດຫວີເນາະ. ແຕ່ບໍ່ຮູ້ວ່າ ຄັນວ່າເຮົາປ້ຳຫຼາຍຕົ້ນກໍ ສ່ວນຫຼາຍກໍອີ່ແມ່ກໍເອົາເມືອບົ່ມເນາະ ແລ້ວກໍໄວ້ຂາຍແດ່ ໄວ້ກິນແດ່ເນາະ ຈັ່ງຊີ້. ຕົວນີ້ຕັດແລ້ວເປັນທີ່ຮຽບຮ້ອຍນີ້ ສອງຕົ້ນນັ້ນໄດ້ປະມານນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໄດ້ 13 ຫວີ ແຕ່ມັນແຕ່ຫວີໃຫຍ່ໆ ຫວີງາມເນາະ ຫວີໃຫຍ່ ນີ້ນະ ສອງຕົ້ນ ໝົດແລ້ວພີ່ນ້ອງ ຕັດເບິ່ງຖິ້ມຊະຊາຍແຖວນີ້ ອີກໜຶ່ງຕົ້ນເຮົາຕັດທຳອິດຫັ້ນນີ້ ມັນປະຢູ່ພີ້ເນາະ ເອົາໄວ້ຕາກແດດໜ້ອຍໜຶ່ງກ່ອນ ດຽວອັນນ້ຳຢາງມັນແຫ້ງໜ້ອຍໜຶ່ງ ແລ້ວກໍເຮົາຈະເອົາກັບບ້ານເນາະ. ດຽວຂໍອະນຸຍາດໄປເກັບຜັກເກັບໝີ່ກ່ອນ. ນີ້ ຜັກໝີ່ສີໄຄຂອງເຮົາ ມະລະເນາະ ມະລະວ່າຊັ້ນ. ອັນນີ້ມັນຜັກເນົ່າເນາະ ໝາກເຜັດທີ່ເຮົາປູກຢູ່ອັນສວນກ້ວຍພີ່ນ້ອງ. ອໍ ໝາກແທ້ໝາກວ່າ ໜ່ວຍໃຫຍ່ອີກ. ເກັບຜັກເກັບໝີ່ເນາະ ມີຫຍັງກໍເກັບເອົາເມືອໄວ້ກິນຢູ່ບ້ານ. ໝາກຖາບູຄືງາມແຮງແຮງພີ່ນ້ອງ ບໍ່ມີຜູ້ໃດເກັບກິນ. ຫຼາຍແທ້ຫຼາຍວ່າໝາກຖາບູນີ້ ຕົ້ນໜຶ່ງນີ້ກໍກິນບໍ່ໝົດລະ ເບິ່ງ ເບິ່ງເດ້ ຕົ້ນເຕັມ ບໍ່ມີຜູ້ໃດເກັບກິນເນາະ. ເຮົາກິນກໍບໍ່ລອດ ມັນຫຼາຍ. ບັກງາມ ປອດສານພິດອີກ ປູກຢູ່ປ່າເນາະ. ຕອນນີ້ກຽມກ້ວຍໃສ່ຖົງແລ້ວເປັນທີ່ຮຽບຮ້ອຍເນາະ ຈະກັບບ້ານພີ່ນ້ອງ. ເຮັດຈັ່ງໃດກັບ ຖົງມີສາມໜ່ວຍ ຄົນມີຄົນໜຶ່ງ. ໂອ້ໂຫ ກໍຄືຈະເປ້ຖົງນີ້ນະ ກັບໄປຮອດບ່ອນລົດຫັ້ນ. ໂອ້ ນຶກສະພາບບໍ່ອອກຕົວເອງເນາະ ຊິກັບຫຍຸ້ງຍາກຂະໜາດ ມັນຫຼາຍເນາະ. ມື້ນັ້ນກໍຄືຕັດອັນກ້ວຍນ້ຳນີ້ສາມຕົ້ນຢູ່ ແຕ່ວ່າມັນບໍ່ຫຼາຍປານນີ້ ອັນນີ້ມັນຫຼາຍ ເຮີ້ຍ ເນາະພີ່ນ້ອງ. ຕອນນີ້ຄືຈະກັບບ້ານແລ້ວ ຂໍອະນຸຍາດກັບບ້ານກ່ອນເນາະ ຈະເປ້ກ້ວຍກັບບ້ານເນາະ. ຖືວ່າຄລິບວິດີໂອນີ້ ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ດຽວກັບບ້ານກ່ອນ ບາຍບາຍ.